ໃນປາກຊ່ອງຫັ້ນມັນປູກກາເຟ. ສະບາຍດີທ່ານຜູ້ຊົມທຸກໆທ່ານເນາະ, ມື້ນີ້ກໍພົບກັບຂ້າພະເຈົ້າ ກໍລະກັນ ໄຊຍະບານ. ຕອນນີ້ຖືວ່າເຮົາເຂົ້າສູ່ບັນຍາກາດຂອງການທ່ອງທ່ຽວເນາະ ລະຫວ່າງພາສະໂກລາວກັບພາສະໂກໄທ ທີ່ວ່າມາຮ່ວມທ່ອງທ່ຽວນຳກັນເນາະ. ແຕ່ວ່າຕອນນີ້ເຮົາກໍເດີນທາງມາຮອດຈຸດສຳຄັນເນາະ ກໍຄືວັດພູຈຳປາສັກເນາະ ທີ່ວ່າພາທີມງານບໍລິສັດພາສະໂກລາວ ແລ້ວກະພາສະໂກໄທ ທີ່ວ່າເດີນທາງມາທ່ຽວເນາະ. ແລ້ວກະມື້ນີ້ເນາະ ຂ້າພະເຈົ້າກະຊິມີແຂກຮັບເຊີນ ຫຼືວ່າເປັນທາງໜ່ວຍງານຂອງບໍລິສັດ ກໍຄື ຜອ ເນາະ ເພິ່ນກະຈະມາໃຫ້ຄວາມຄິດເຫັນເນາະ ໃນການທ່ອງທ່ຽວຄັ້ງນີ້ ວ່າເພິ່ນມີແນວຄິດແນວໃດສຳລັບການມາທ່ຽວຂອງພາສະໂກໄທ ແລ້ວກະລາວເຮົາມື້ນີ້ເນາະ. ສະບາຍດີອາຈານ. ສະບາຍດີ ສະບາຍດີ. ຂ້າພະເຈົ້າຊື່ ສັນຕິສຸກ ພິມມະສອນເນາະ, ເປັນຜູ້ອຳນວຍການການຕະຫຼາດຂອງບໍລິສັດພາສະໂກລາວເນາະ. ກໍຖືວ່າມື້ນີ້ມີທັງຄະນະສະມາຊິກຂອງທັງບໍລິສັດພາສະໂກເນາະ, ຄືເປັນບໍລິສັດພາສະໂກໄທ ແລ້ວກໍພາສະໂກລາວ. ມື້ນີ້ກໍເປັນທຣິບທ່ອງທ່ຽວເນາະ 3 ວັນ 2 ຄືນ ທີ່ທາງສະມາຊິກໄທເພິ່ນເດີນທາງມານີ້ ກໍຖືວ່າຫຼາຍເນາະ, ເພາະວ່າເພິ່ນເດີນທາງມາທ່ຽວໃນມື້ນີ້ກໍລວມໆຢູ່ກວ່າ 60 ກວ່າທ່ານເນາະ. ຖືວ່າຫຼາຍເນາະອາຈານ. ແມ່ນ ຖືວ່າສອງລົດບັສ ແລ້ວກໍເປັນທຣິບມື້ທີສອງທີ່ມາທ່ຽວຢູ່ທີ່ສະຖານທີ່ເມືອງມໍລະດົກໂລກ ນີ້ກໍຄືປາສາດຫີນວັດພູເນາະ. ຖືວ່າທາງບໍລິສັດພາສະໂກລາວເຮົານີ້ກໍໄດ້ຈັດຕັ້ງກ່ຽວກັບວ່າ ຫຼືວ່ານຳພາທ່ຽວມານີ້ກໍຫຼາຍປີແລ້ວ ຫຼາຍປີເນາະ ນັບຕັ້ງແຕ່ບໍລິສັດເປີດມາເນາະ ກໍຄື 3-4 ປີກໍມາທຸກເທື່ອ ທຸກເທື່ອເລີຍເນາະ. ແລກໆເພິ່ນກໍມາໜຶ່ງລົດຕູ້ ສອງລົດຕູ້ ແຕ່ວ່າມາລອບນີ້ສອງລົດບັສ. ຖືວ່າມາຊຸດນີ້ແມ່ນຫຼາຍກວ່າຜ່ານມາແມ່ນບໍ່? ຫຼາຍກວ່າຜ່ານມາເນາະ, ລອບໜ້າໜ້າຈະຫຼາຍກວ່ານີ້ອີກເນາະ. ເພາະວ່າຖືຢ່າງບໍລິສັດເຮົາກໍຄືເນັ້ນຄວາມມ່ວນຄວາມຊື່ນການທ່ອງທ່ຽວເປັນຫຼັກ ກ່ຽວກັບເອີ້ນວ່າໃຫ້ສະມາຊິກ ໂດຍສະເພາະຜູ້ທີ່ວ່າໄດ້ເປັນສະມາຊິກຂອງບໍລິສັດເນາະ ແລ້ວກໍຄືເອີ້ນວ່າທ່ຽວຟຣີຈັ່ງຊີ້ນະ, ກິນຟຣີ ຢູ່ຟຣີ ທ່ຽວຟຣີ ມ່ວນຟຣີ ກໍມັນເປັນໂອກາດດີ ແບບຜູ້ໃດມີຄວາມຕັ້ງອົກຕັ້ງໃຈສົນໃຈກໍມາຮ່ວມນຳໄດ້ ບໍ່ວ່າຊິເປັນທາງຝັ່ງລາວເອງ ຫຼືວ່າທາງເປັນສະມາຊິກຝັ່ງໄທນີ້ນະ. ຫຼືວ່າມານີ້ ຕອນແລກເຮົາກໍມີຊິໄປງານກິນລ້ຽງຢູ່ທີ່ເຮືອແພຄຳຟອງອີກ ຢູ່ທີ່ ມີງານລ້ຽງເຂົ້າອີກເນາະ. ແມ່ນ. ແຕ່ບໍລິສັດເຮົາມີຄົບເລີຍເນາະ. ມີຄົບ ແລ້ວກໍພິເສດມີເປັນງານປາຕີ້ສະໜຸກສະໜານເຮຮາກັນ ແລ້ວກໍຈະມີເປັນລາງວັນພິເສດໃຫ້ສຳລັບຜູ້ເຂົ້າຮ່ວມງານ ໄດ້ມາທ່ຽວ ແລ້ວກໍມີໂອກາດໄດ້ລຸ້ນໂຊກພ້ອມ. ມີບໍ່ວ່າຊິເປັນກ່ຽວກັບພວກໂທລະສັບ ພວກຕ່າງໆ ກ່ຽວກັບເປັນຂອງລາງວັນໃຫ້. ຖືວ່າຜູ້ໃດມີຊື່ໃນຮ່ວມງານວ່າຊະ. ແມ່ນ. ມີໂອກາດໄດ້ລຸ້ນເນາະ. ແມ່ນແລ້ວເນາະ, ນີ້ຄືລັກສະນະຂອງການມາທ່ອງທ່ຽວ. ແຕ່ກໍຄືຢ່າງເງື່ອນໄຂໃນການທ່ອງທ່ຽວເຮົາກໍງ່າຍ ກໍເປັນສະມາຊິກຂອງບໍລິສັດເນາະ, ຊິເປັນທັງຝັ່ງໄທຝັ່ງລາວ ແລ້ວກໍຊື້ສິນຄ້າໃຊ້ ຕົວຢ່າງ ໃຊ້ປຸ໋ຍບໍ່ຕ່າງໆ ສິນຄ້າຕ່າງໆຈັ່ງຊີ້ ມັນກໍງ່າຍໆເລີຍ, ຊື້ສິນຄ້າ ຊື້ປຸ໋ຍໃສ່ສວນໃສ່ນາໃສ່ຫຍັງຕ່າງໆ ກໍໄດ້ມາທ່ຽວຟຣີ. ໂອ້ ຖືວ່າພຽງແຕ່ເປັນລູກຄ້າເນາະ ທີ່ວ່າມາຊື້ປຸ໋ຍ ບໍ່ຈຳເປັນຕ້ອງວ່າເຮົາມາເຮັດທຸລະກິດໃນນີ້ເນາະ. ແມ່ນ. ເຮົາກໍສາມາດໄດ້ໄປທ່ຽວກັນເນາະ. ແມ່ນ ເປັນລູກຄ້າຊື້ໃຊ້ປຸ໋ຍໃຊ້ປະຈຳ ຊື້ໃຊ້ຕາມເງື່ອນໄຂຂອງບໍລິສັດກໍໄດ້ມາທ່ຽວ. ແຕ່ຂອງເຮົາມີຈັດໂຄງການທ່ຽວຕະຫຼອດເລີຍ. ໂອ້ ແບບວ່າທ່ຽວທຸກເດືອນວ່າຊັ້ນຊະ, ຈະມີທ່ຽວທັງພາຍໃນ ແລະກໍຕ່າງປະເທດ. ມີທ່ຽວທາງນີ້ນະ ຄືເຮົາມານີ້ກໍເປັນທ່ຽວຂອງທາງພາກໃຕ້ເຮົານີ້ ແລ້ວກະທ້າຍເດືອນນີ້ເນາະ ວັນທີ 27 ຫາວັນທີ 30 ນີ້ ກໍຊິມີໄປທ່ຽວທີ່ພັດທະຍາ ປະເທດໄທອີກ. ລອບນີ້ຈະໄປຢູ່ສາມລົດບັສເນາະ. ໂອ້ ຖືວ່າບໍລິສັດເຮົານີ້ພາທ່ຽວຕະຫຼອດເລີຍເນາະ. ທ່ຽວຕະຫຼອດ ຈະມີທ່ຽວຊຽງໃໝ່ ຊຽງລາຍ ມີທ່ຽວຫວຽດນາມ ທ່ຽວຕ່າງປະເທດອີກ ມີຫຼາຍເນາະ. ກໍຄືທ່ານພ້ອມຢາກໄປທ່ຽວນຳເຮົາ ກໍຄືຕິດຕໍ່ເຂົ້າມາທາງບໍລິສັດເນາະ ຫຼືວ່າກຸ່ມກ່ຽວກັບແມ່ທັບແມ່ທີມ ຫຼືວ່າຕົວແທນຈຳໜ່າຍປຸ໋ຍເຮົາໄດ້ທົ່ວປະເທດຈັ່ງຊີ້ ທ່ານກໍໄດ້ໄປທ່ຽວຟຣີເລີຍ. ໂອເຄ ຂອບໃຈຫຼາຍຈ້າ ຂອບໃຈຫຼາຍ. ໂອເຄ.